ລົມໂລດ ແມ່ອຸບໍ່ມີໂທລະສັບ. ຫາຍໄວ ຫາຍໄວເດີ ດີກວດເຂົ້າ ດີກວດເຂົ້າເນາະ ເພິ່ນແມ່ອຸສາມາຕຸ້ມມາໂຮມເນາະ ຢູ່ດີມີແຮງເດີ ແມ່ອຸສາເດີ ບາດນີ້. ໂດຍ ໂດຍ ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ໃຫ້ຢູ່ດີມີແຮງ ຫາເງິນຫາຄຳກະໃຫ້ພົບພໍ້ແຕ່ແນວດີໆ ບາດນີ້ເນາະ. ໂດຍ ໃຫ້ ສາທຸ. ຫາເງິນ ຫຼາຍ ຫຼາຍຢູ່ດອກ. ຫຼາຍຢູ່ ພໍ້ແຕ່ສິ່ງດີໆເນາະ ໃຫ້ຫາເງິນຫາຄຳໄດ້ຫຼາຍໆເນາະ. ມາປັ້ນສ່ຽວໃສ່ນີ້ໄປດຳນາຄູ່ມື້ໝົດຄູ່ມື້. ມາແລ້ວກໍມາຊື້ເຂົ້າ. ແມ່ນ ຫາເງິນຫາຄຳໄດ້ຫຼາຍກະຢ່າລືມເດີ ຢ່າລືມລູກລືມເຕົ້າໄດ້ເດີ. ໂດຍ ຄິດເຫັນແຕ່ວ່າແຊນໄດ້ເນາະ ຝາກເງິນໄວ້ໃຊ້ນຳເດີ ອັນນີ້ກໍ ຢ່າລືມລູກລືມເຕົ້າໄດ້ບໍ່ເນາະ. ໄປຫາເງິນຫາຄຳໄດ້ແລ້ວກໍໄດ້ໃຫ້ມາແບ່ງກັນໃຊ້ນຳແດ່. ເລື່ອງລາວເມຊາລະຄອນ. ເອົາເນາະ. ແຕ່ເຂົ້າຫຼັງວັງຫັ້ນເນາະ ປັດຈຸບັນນີ້ກໍເດີນທາງ ເຕົ້າມາເບິ່ງມາແຍງເນາະລູກເນາະ. ເດີນທາງໄປທາງໃດມາໃສກໍ ສາທຸ ປອດໄພເດີເນາະ. ໂດຍ ໃຫ້ຮອດໃຫ້ເຖິງ ເຖິງໝ່ອງເຖິງບ່ອນເນາະ. ພີ່ນ້ອງເອີຍເນາະ ອໍ ໂຕເນາະ ແດດແຮມປ່ຽງໆແທ້ອັນນີ້ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນ ຕອນປະມານຊ່ວງນີ້ກະເກືອບທ່ຽງ ພີ່ນ້ອງເອີຍເນາະ. ເອົາ ພໍດີວ່າມື້ນີ້ ພີ່ນ້ອງເອີຍ ກ່ອນຈະໄປວຽກທາງອື່ນເນາະ ກະເຂົ້າມາຫາທາງແມ່ອຸສາກ່ອນເນາະ. ເມື່ອວານນີ້ເຫັນເພິ່ນໂທບອກ ພີ່ນ້ອງເອີຍເນາະ ວ່າຜູກແຂນວ່າຊັ້ນ ພີ່ນ້ອງເອີຍ ຜູກແຂນຊິໄປໄທ ຜູກແຂນຈະລົງໄປໄທ ໄປທຳງານທຳການຫັ້ນແຫຼະ ພີ່ນ້ອງເອີຍ ທຳການທຳງານຢູ່ໄທຫັ້ນແຫຼະເນາະ. ເພິ່ນວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຜູກແຂນໃຫ້ ຜູກຂໍ້ຕໍ່ແຂນໃຫ້ ແລ້ວກະຈັ່ງຊິລົງໄປວ່າຊັ້ນຊະເນາະ. ກະພໍດີແຫຼະ ພີ່ນ້ອງເອີຍ ຊິໄປຢູ່ໝ່ອງອື່ນໝ່ອງໄກເນາະ ກະຜູກຂໍ້ຕໍ່ແຂນໃຫ້ຢູ່ດີມີແຮງກ່ອນ ແລ້ວກະໃນການເດີນທາງກະໃຫ້ຕະຫຼອດປອດໄພຫັ້ນນະ ພີ່ນ້ອງເອີຍ. ເພິ່ນກະໄດ້ເນາະ ຕາມແບບບ້ານເຮົາເນາະ ສ່ວນຫຼາຍກະມີແຕ່ວ່າແບບນີ້ແຫຼະ ພີ່ນ້ອງເອີຍ ບ້ານເມືອງເຮົາເນາະ. ບໍ່ວ່າຊິເປັນການຕ້ອນຮັບບໍ່ ຜູກແຂນ ແລ້ວກະຜູກແຂນສູ່ຂວັນນີ້ແຫຼະ ບ້ານເຮົາເນາະ ໃຫ້ຢູ່ດີມີແຮງຫັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຕາມແຕ່ເນາະ ພີ່ນ້ອງເນາະ ມື້ນີ້ກໍມາຜູກຂໍ້ຕໍ່ແຂນເພິ່ນ ກ່ອນເພິ່ນຊິລົງໄປທົ່ງໄປໄທ ກະມາຢ້ຽມມາຢາມເພິ່ນກ່ອນ ພີ່ນ້ອງເອີຍເນາະ. ໄປຕິດຕາມເບິ່ງນຳກັນ ພີ່ນ້ອງເອີຍເນາະ. ມື້ນີ້ກະມານຳກັນສາມຄົນ ບ່າວຈິດ ບ່າວສາລີເນາະ ມາຜູກແຂນທາງແມ່ອຸສາເດີ ພີ່ນ້ອງເດີເນາະ. ໄປຕິດຕາມເບິ່ງນຳກັນ ພີ່ນ້ອງ ຈັ່ງໃດກໍຝາກຕິດຕາມເດີ ພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະຢູ່ໜ້າບ້ານເຮືອນຊານເພິ່ນເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ເບິ່ງກ່ອນ ໄປທາງໃດເບິດອັນນີ້ເນາະ ແລ້ວລະບໍ່ເນາະ? ສະບາຍດີ. ລົດບໍ່ຈິດເນາະ ສຽງເຕີບໜຶ່ງຢູ່ ພີ່ນ້ອງເອີຍ. ກຳລັງມາ. ສະບາຍດີເດີ ສະບາຍດີເດີ ທາງນີ້ເດີ. ຂ້ອຍກໍມາຮອດ 10 ໂມງ ຂ້ອຍກໍໄດ້ ກຳລັງມາຮອດນີ້ບໍ່? ຮອດດົນເຕີບແລ້ວ ກິນເຂົ້າແລ້ວ. 11 ໂມງ 38. ເຂົ້າກິນນ້ຳ. ມາກັນຈັກຄົນມື້ນີ້? ສາມຄົນ. ມາຄັນດຽວກັນເລີຍ. ແມ່ນ ມາຄັນດຽວກັນ ມັນຈັ່ງປະຢັດຄ່ານ້ຳມັນ. ປະຢັດຄ່ານ້ຳມັນນີ້ແຫຼະ. ປະຢັດແລ້ວ ປະຢັດແລ້ວ. ອາດຈະກິນເຂົ້າຢາວໜຶ່ງນີ້. ວ່າແສນຊິມາຢູ່ບໍ່ ວ່າຖາມເພິ່ນວ່າມາຢູ່ ລາວວ່າ. ພໍດີວ່າພາກັນມານີ້ແລ້ວກໍຊິໄປທາງພຸ້ນອີກເລີຍນະ ວຽກທາງດຽວກັນກໍໄດ້ມານຳດຽວກັນມື້ນີ້. ໄປທາງໃດຕໍ່? ແລ້ວວ່າຊິໄປທາງບ້ານດົງພຸງຕໍ່ອີກຫັ້ນນະ ຕັດຂຶ້ນໄປນີ້ແຫຼະ. ໂດຍ ມາຜູ້ດຽວບໍ່ເຈົ້າກະ? ແມ່ນ ລູກດຳນາ. ໂອ້ ຍັງບໍ່ທັນແລ້ວບໍ່? ຍັງດົນຢູ່. ບໍ່ຈ້າງຊິໄປດຳຊ່ອຍເພິ່ນ. ຍັງດົນເຕີບຢູ່. ຍັງອີກດົນຢູ່ເນາະ. ແມ່ນ. ແມ່ນ ຍັງຫຼາຍ ຫາກະດຳນາ 3-4 ໄຮ່ວ່າຊັ້ນ. ມາຂ້ອຍໄດ້ໄປດຳນາ. ໂດຍ ໂດຍ ໃຊ້ແມ່ອຸດສາເພິ່ນຢູ່ໃນເຮືອນບໍ່? ແລະ ຢູ່ໃນພຸ້ນ ເພິ່ນແຕ່ງ. ມື້ໃດ ອັນ ຊິໄດ້ໄປ? ມື້ອື່ນ. ມື້ອື່ນບໍ່? ແມ່ນ. ໄປມື້ນີ້ເລີຍ. ແມ່ນ ຕະກີ້ວ່າມື້ນີ້ແຫຼະ ເພິ່ນວ່າ ໂອ້ຍ ຢາກໄປມື້ວັນຄານ ເພິ່ນວ່າ ກະແລ້ວແຕ່ວ່າ ເອົາແນວລາວສະບາຍໃຈເນາະ. ແມ່ນໆໆ ຕາມຜູ້ເພິ່ນຊິໄປຫັ້ນແຫຼະເນາະ. ແມ່ນ ກໍເລີຍເອົາທີ່ລາວສະບາຍໃຈ. ເພິ່ນກໍເລີຍວ່າ ຄັນລາວຊິໄປມື້ວັນຄານແຫຼະ ໃຫ້ຜູກແຂນໃຫ້ລາວຊະ ລາວວ່າ ພໍໄດ້ວ່າລາວຊິເດີນທາງໄກນະ. ເດີນທາງໄກ ໃຫ້ຄວາມສະບາຍໃຈຂອງລາວ. ໂດຍ ໂດຍ. ກໍເລີຍຜູກໃຫ້ລາວ ກໍເລີຍວ່າບອກເນາະ ທີມງານວ່າແສນແດ່ ຜູ້ລາວເຄີຍມາຊ່ອຍແມ່ອຸດສາ ລາວໃຫ້ເພິ່ນມາຜູກແຂນໃຫ້ລາວນຳແດ່ ລາວວ່າ. ໄປກິນເຫຼົ້າກ່ອນ ກ່ອນລາວຊິລົງໄທເນາະ. ຕັ້ງໃຈໄດ້. ສະບາຍດີເດີ. ເຈົ້າຊິໄປແນວໃດກ່ອນນີ້? ຂ້ອຍກໍຊິໄປສົ່ງລາວ. ໂອ້. ຊິຂຶ້ນລົດມຸກດາຫານ ແລ້ວກໍໄປລົງໜອງບົວລຳພູ. ຄືທາງສາວບຸນຊິໄປສົ່ງຮອດໝ່ອງຮອດບ່ອນເລີຍ. ໄປສົ່ງຢູ່ຝັ່ງໄທເລີຍເຈົ້າກະ. ເພື່ອທີ່ເພິ່ນໃຫ້ຂ້ອຍໄປນີ້ ຄືເພື່ອວ່າເພື່ອຄວາມສະບາຍໃຈທາງ FC ແລ້ວກໍທັງສະບາຍໃຈທາງແມ່ອຸດສາ ເພາະວ່າ FC ບາງຄົນເພິ່ນກໍວ່າເຮົາ ອັນ ຢ້ານຍົວະລາວໄປແນວບໍ່ດີຊີ້ນະ. ເພິ່ນກໍເລີຍຢາກໃຫ້ໄປເຫັນເຮືອນເຫັນຊານເພິ່ນ. ແຕ່ໄກບໍ່ເອີຍ? ໄກບໍ່? ຈັງຫວັດໜອງບົວລຳພູ. ໜອງບົວລຳພູ. ອໍ ໄດ້ຍິນແຕ່ຊື່ເນາະ. ກະ ໄກບໍ່ຈາກມຸກດາຫານ? ເພິ່ນວ່າ 4 ຊົ່ວໂມງ ເພິ່ນວ່າ. ໄກເຕີບໄດ໋. ໄກບໍ່? ໄກເຕີບໄດ໋. ກໍເລີຍວ່າໄປສົ່ງ. ແຕ່ໄປກໍໄປເຖາະ. ແລ້ວກະມີແຕ່ຖ້າຕິດຕາມເບິ່ງໃນຄລິບເນາະ ໄປຮອດໝ່ອງຮອດບ່ອນ. ເພື່ອຄວາມສະບາຍ. ບໍ່ແລ້ວກະຫຼາຍທ່ານກະຊິຄືຊິເປັນຫ່ວງລາວຫັ້ນແຫຼະ ກະຊິເວົ້າແລ້ວກະໄດ້ເນາະ. ທີ່ເພິ່ນຢາກເອົາລາວໄປເນາະ ຄືລາວເຫັນແມ່ອຸດສາ ລາວກໍເບິ່ງມາດົນແລ້ວ ແລ້ວກໍເລີຍຄິດຢາກໃຫ້ລາວມີວຽກເຮັດ ໃຄກວ່າລາວຊິເຜົາຖ່ານບໍ່ ລາວວ່າ. ແມ່ນໆໆ. ລອງຖາມເບິ່ງທາງບ່າວແສນເດີ ລາວວ່າ. ຄັນວ່າທາງອັນ ກໍເລີຍບອກໃຫ້ລາວຖາມເຈົ້າວ່າ ຄັນໄປນີ້ເພິ່ນໂອເຄບໍ່ຫັ້ນນະ. ເພິ່ນກໍເລີຍ ຄືທາງບ່າວແສນກໍບໍ່ເຄີຍຄິດວ່າຢາກຫ້າມໄດ໋ພີ່ນ້ອງເອີຍເນາະ ເພາະວ່າມັນກະເປັນ ຫາເງິນ ແມ່ນ ກະຫາເງິນຫາຄຳຫັ້ນນະ ເຮົາກໍບໍ່ໄດ້ວ່າຊິມາເບິ່ງມາແຍງລາວຕະຫຼອດຫັ້ນນະ. ເພິ່ນກໍເລີຍຕົກລົງເຮັດພາສປອດ. ແຮ່ງດີຊ່ຳລາວໄປຫາເງິນຫາຄຳເນາະ. ເງິນເດືອນກະ 9,000 ລາວວ່າ ບໍ່ໃຫ້ຕ້ອງ ລາວວ່າ. ໂອ້. ລາວເວົ້ານະ. 9,000 ບາດ. ແມ່ນ 9,000 ບາດ ແລ້ວກະຢູ່ກິນນຳເພິ່ນຊີ້ນະ. ເພິ່ນເອງນັ້ນຢູ່ຕ່າງປະເທດ ແຕ່ວ່າໄປຢູ່ນີ້ຄືຢູ່ນຳລູກຊາຍກັບລູກໃພ້ລາວ ຢູ່ໃນຫັ້ນ ແລ້ວເພິ່ນກໍຄຸຍກັບລູກເພິ່ນຮຽບຮ້ອຍແລ້ວນະ. ຄັນວ່າລາວຢູ່ບໍ່ໄດ້ກໍມາ ລາວວ່າ. ເຮັດບ້ານບໍ່? ເຮັດບ້ານກໍແຄກໆຊີ້ ລາວວ່າເຮືອນຊານເພິ່ນກໍບໍ່ໄດ້ໃຫຍ່ດອກ ພຽງແຕ່ວ່າອີ່ຕົນລາວແຫຼະ ຢາກເອົາລາວໄປຢູ່ ແລ້ວກໍໃຫ້ເງິນເດືອນກິນຊີ້ນະ. ຄັນຢູ່ໄດ້ກໍຢູ່ ແລ້ວຄັນຢູ່ບໍ່ໄດ້ກໍບອກລາວ. ໄປເບິ່ງເນາະ ໄປເບິ່ງກ່ອນ. ແມ່ນ ໄປເບິ່ງ ເຮົາກໍເວົ້າຕາມເພິ່ນເວົ້າເນາະ. ເຮົາກໍບໍ່ເຫັນ ເພິ່ນກໍເລີຍວ່າ ຂ້ອຍກໍບໍ່ໄດ້ວ່າລ່ຳລວຍດອກ ກໍມີພໍກິນພໍຢູ່ ລາວວ່າ. ຢາກໃຫ້ລາວມີແນວເຮັດນະ ຄືວ່າທາງອັນ ເພື່ອວ່າຄວາມສະບາຍໃຈທັງນັ້ນທັງນີ້ແຫຼະ ຢາກໃຫ້ສາວບຸນນີ້ໄປນຳລາວ ລາວວ່າ. ເພິ່ນເວົ້ານັ້ນແຫຼະ ເພິ່ນນີ້ຊິເປັນຜູ້ຈ່າຍຄ່າລົດຄ່າລາງໃຫ້ເອງຊີ້ນະ. ຄ່າເດີນທາງເນາະ. ແມ່ນ. ຂ້ອຍກໍເລີຍວ່າ ຄັນວ່າເພິ່ນໃຫ້ເຮົາແນວນັ້ນ ເຮົາກໍຖາມເບິ່ງໂຕລາວເອງ ຄັນລາວໄປກໍ ເຮົາກໍໄປເນາະ. ຖືວ່າ ເວົ້າຂໍອະນຸຍາດນຳ ຫາຍາກເດ້ ແບບເຖົ້າແກ່ແບບອັນນ່າ ໄປຮັບໄປສົ່ງແບບນີ້ນະ ສົມມຸດນະ ອັນນີ້ຄືເວົ້າໃນເລື່ອງຫາຍາກ. ແມ່ນ ຫາຍາກ. ແມ່ນໆ ທີ່ຈະມີແບບນີ້. ກໍແຕ່ເຮັດມານີ້ ເຮົາກໍຫາກໍເຫັນຢູ່ໄດ໋. ສ່ວນຫຼາຍເຮົາກໍມີໄປກໍຄືເວົ້ານະພີ່ນ້ອງ. ເວົ້າໃສ່ໂຕເຮົາເອງໂລດນະເອີຍ. ເຮົາກໍເຄີຍໄປຢູ່ເນາະ. ວ່າເຮົາໄປເຮັດວຽກນີ້ບໍ່ມີແບບນັ້ນນະ. ເຄີຍໄປຢູ່. ໄປເອງ. ໄປເອງ ລົງເອງ. ລາວໂຊກດີໄດ໋ ຂ້ອຍວ່າທຸກສິ່ງທຸກຢ່າງຂຶ້ນຢູ່ກັບໂຕເຮົາ ກັບໂຕເຈົ້າເອງເດີ ບາດນີ້ ຂ້ອຍວ່າ ເພາະວ່າຂ້ອຍວ່າເພິ່ນນີ້ດີບໍ່ ເຮົາກໍຄິດວ່າເພິ່ນດີຢູ່ເນາະ ທຸກສິ່ງທຸກຢ່າງເພິ່ນເຮັດໃຫ້ຫັ້ນນະ. ຢູ່ທີ່ວ່າເຮົາຊິຢູ່ໄດ້ບໍ່ເທົ່ານັ້ນແຫຼະ. ແມ່ນໆ. ລາວກໍວ່າເຮັດຫຍັງ ໄປຮຽນ ໄປແລກມັນກໍຊິ ໄປແລກມັນກໍຊິນັ້ນຢູ່ນັ້ນແຫຼະເນາະ ມັນກໍຊິວ່າເວຢູ່ ແຕ່ວ່າມັນກໍ ເຮົາກໍຊິດຶງໄປເລື້ອຍໆແລ້ວບໍ່ໄດ້ນະ. ໄປຊະ ດຽວໄປຫາທາງແມ່ສາວເພິ່ນກ່ອນ. ສະບາຍດີລູກ ສະບາຍດີ. ຜູ້ງາມແທ້ບັດນີ້ເນາະ. ຊິໄປໄທ ຊິໄປໄທປະກັນ ບັດແຮ່ງເຮັດຜູ້ງາມບັດນີ້ເນາະ. ໂອ້ຍ ສັ່ງພ້ອມ ແລ້ວກໍເລົ່າພ້ອມ. ຄິດຮອດເດ້ເຮີ້ຍວ່າ ຄິດຮອດວ່າ ເຮີ້ຍ ກູຫິວກາເຟເດ້ເຮີ້ຍ ຮ້ອງໃສ່ກັນ. ດຽວອອກໄປຫາເອົາຄລິບລົງຈັກໜ້ອຍ ຊິເຂົ້າມານຳ. ໂດຍ ໂດຍ ໂດຍ. ປ້າເດີ. ເອີ ຕິບເຂົ້ານີ້ ຮະ? ຕິບເຂົ້າ ເອົາຕິບເຂົ້າໜ້ອຍແລ້ວນະ. ຕິບເຂົ້າໃຜ? ເອົາໄດ້ຕິບເຂົ້າ ເຂົ້າຫ່ອຢູ່ນັ້ນ. ເອີ ເອົາຂຶ້ນໄປພຸ້ນແລ້ວ. ເອົາ ເອົາ ພໍດີໄດ້ຕິບເຂົ້າ ເອົາ ດຽວອອກໄປເຮັດໃຫ້ຊິ ມີຫຍັງກະ ເຮີ້ຍ ທີ່ແຫຼະ ມີຫຍັງກະລູກເອີຍ ກິນນຳກັນນີ້ແຫຼະ ໄປ ໄປ ຂຶ້ນ ຂຶ້ນ ຂຶ້ນ. ເອົາເລີຍ ເອົາໄປ ໄປເອົາຕົວນີ້ກໍໄດ້. ຍັງຊິຫາເຂົ້າສູ່ກິນບາດນີ້. ເອີ ໃຫ້ລູກເຕົ້າກິນນີ້ແຫຼະ ລູກເຕົ້າມາແລ້ວລູກ. ເອົາເນາະ. ລາວບອກວ່າຊ່ວງແລງພຸ້ນລາວຊິມາ. ຊ່ວງນີ້ຍັງເຮັດໄຮ່ນາເນາະ. ບໍ່ ລາວໄປເຈາະນ້ຳຢູ່ບ້ານດົງໝາກຢາງ. ເປັນໄງນ້ຳນະ? ວ່າຊິໃຫ້ເຂົາມາແປງໃຫ້ມື້ນີ້ແລ້ວວ່າ. ມັນດີແຕ່ຕະບິດດູດ ດີແຕ່ຕອນນັ້ນເນາະ ທີ່ວ່າລູກ ບາງເທື່ອກໍ ແຕ່ວ່າຕໍ່ມາບໍ່ວ່າມີ ແຕ່ສາຍມັນນະ ສາຍມັນຮຸບ ສາຍມັນຮຸບ. ຂ້ອຍວ່າ ເປັນນຳສາຍມັນ ເຂົາວ່າບາງທີອາດຊິສາຍຢາງມັນຮຸບ ສາຍແຕກກໍມີເນາະ. ເພາະວ່າມັນເປັນສາຍຢາງເນາະ ດຶງຂຶ້ນດຶງລົງເນາະ ດຶງແລ້ວດຶງອີກ. ເພາະວ່າມັນກໍໂດນເຕີບແລ້ວເດ້. ຖ້າວ່າເຮົາເອົາຂຶ້ນມາເບິ່ງໃໝ່ມັນກໍບໍ່ເປັນຫຍັງ ຖ້າວ່າ ນັ້ນແຫຼະ ແລ້ວໄປກິນເຂົ້າກິນນ້ຳກ່ອນເດີ ຈັ່ງໄປເດີ. ດຽວໄປອອກໄປຈັກໜ້ອຍແລ້ວມາ. ນ້ຳອີກ. ເອີ ເນາະ ບໍ່ເນາະ. ຄິດຮອດເຮືອນບໍ່? ໂອ້ຍ ຊິຄິດຮອດຫັ້ນແຫຼະ ແຕ່ວ່າມີລູກມີເຕົ້າຢູ່ເນາະ. ແລ້ວກະແມ່ກະໄປແຫຼະ ຄືວ່າແຫຼະ ຢູ່ອັນນີ້ແຫຼະ. ເອີ ເນາະ ສາດແລ້ວກໍນຸ່ມຄັກຊ້ຳ. ບໍ່ນັ້ນກໍໄດ້ແຕ່ວ່າເຂົ້ານະ ບໍ່ນັ້ນ ບໍ່ ເອົາ ລືມນ້ຳ ເອົານ້ຳ ເອົາມາໃສ່ກະຕຸກ ເອົານ້ຳກິນກໍໄດ້. ພາກັນ ເຂົ້ານະ ພາກັນກິນແລ້ວກໍມາໄດ້ເຂົ້ານະ. ເອີ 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 ພຸ້ນກໍໄດ້ ເຂົາວ່າພາກັນກິນເຂົ້າແລ້ວໄດ໋. ເອີ ກິນເຂົ້າມາແລ້ວ. ເອີ ມາແລ້ວເນາະ ເຂົ້າມາແລ້ວ ປັນຍັງ ຂາໜຶ່ງກໍຍັງດີ ນະ. ບໍ່ໄດ້ເດ້ ຕົວນັ້ນຍັງບໍ່ນັ້ນໄດ້ເດ້ຫາ ບໍ່ຈິດ ບໍ່ໄດ້ເດ້ ຍັງຕ້ອງບໍ່ໄດ້ເດ້. ຕ້ອງບໍ່ໄດ້ວ່າ ເນາະເອີຍ ຕ້ອງໄດ້ດອກ ເພິ່ນວ່າບໍ່ຕ້ອງໄດ້ ໄດ້. ຂາໜຶ່ງກໍຍັງດີ. ຂາໜຶ່ງຍັງດີ. ເອີ ເອີ ນ້ຳໃນມາພີ່ນ້ອງເອີຍ ເນາະ ດຽວກ່ອນ. ໜຶ້ງເຂົ້າ ໃຜເຮັດກິນບາດນີ້? ຫຶ? ໃຜຊິເຮັດກິນບາດນີ້? ລູກຊາຍກໍໄປນຳບໍ່? ໄປເຮືອນບໍ່? ຊິບໍ່ຄິດຮອດແມ່ບໍ່? ຄິດຮອດຄົນເອົາ. ເອົາ ເອົາ ແມ່ໄປຫາເງິນເນາະ. ເອົາ ນັ່ງຄຸຍກັນເນາະ. ມານັ່ງຜູກແຂນໄດ້ແລ້ວກ່ອນ. ດຽວກ່ອນ ດຽວກ່ອນ. ຊິລົງມື້ອື່ນ. ໂດຍ ເອີ ມື້ນີ້ເດີນທາງ ມື້ນີ້ເນາະ. ໂດຍ ມື້ນີ້ເດີນທາງພີ່ນ້ອງເອີຍ. ເນາະ. ເອົາພຸ້ນກ່ອນລູກ ເອົາພຸ້ນກ່ອນ. ເອີ ບໍ່ເປັນຫຍັງ ເອົາ ບໍ່ເປັນຫຍັງ ຊິຜູກແຂນກ່ອນກໍໄດ້. ຂໍຕົວແຂນກ່ອນກໍໄດ້. ງານຫຍັງ ງານຫຍັງຊິໄປນະ? ງານບ້ານ ງານບ້ານ. ຄືເພິ່ນໄປເອງແບບນີ້ແຫຼະ. ເຮືອນບໍ່ໃຫຍ່ເພິ່ນວ່າແນວນີ້ ແຕ່ໃຫຍ່ຫຼືນ້ອຍກໍແລ້ວແຕ່. ເອີ ເອີ ແລ້ວແຕ່ເຮັດໄດ້ລູກ ບໍ່ເປັນຫຍັງ. ຜ້າມີດບໍ່ໄດ້ເອົາໄປລະຫວາ? ບໍ່ ບໍ່ໄດ້ເອົາໄປ ຜ້ານະບໍ່ໄດ້ເຮັດແລ້ວ. ບໍ່ ບໍ່ໄດ້ວ່າ ວ່າຊັ້ນວ່າຊີ້ນີ້ ຄືຢ້ານວ່າ ເອີ ຄືເຂົາເວົ້າ ໄປເຮັດວຽກເຮັດງານ ຢ່າແຫຼມຕີນແຫຼມມືເດີ. ໂດຍ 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 ບໍ່ເປັນຫຍັງລະລູກ ບໍ່ເປັນຫຍັງ. ບໍ່ ເອີ ບໍ່ເຄີຍແບບນັ້ນ. ເອີ ນັ້ນແຫຼະ ດີແລ້ວ ຈັ່ງບໍ່ເຄີຍ. ໂດຍ ໂດຍ ເຮັດແບບນັ້ນກໍບໍ່ໄດ້. ແມ່ນ. ຜິດກົດໝາຍ. ຜູ້ໃຫຍ່ເພິ່ນເຊື່ອໃຈເຮົາ ຢ່າໄປເຮັດແນວນັ້ນເນາະ. ໂດຍ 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 ບໍ່ເປັນຄົນຈັ່ງຊັ້ນນະລູກເອີຍ. ໂຕ ຄືຮ້ອນແທ້ເນາະ. ຮ້ອນນັ້ນແຫຼະລູກເອີຍ ຮ້ອນໄດ໋. ເອີ ກໍຕ້ອງແບບນີ້ແຫຼະເນາະ ຢູ່ ເອົາໄວ້ນີ້ກ່ອນ. ເອີ ພີ່ນ້ອງເອີຍເນາະ ເດືອນເທົ່າໃດກໍ ເພິ່ນວ່າໃຫ້ເດືອນ 9000. ເດືອນ 9000. ໂດຍ 9000. ຢູ່ບ້ານເດືອນໜຶ່ງນີ້ໄດ້ບໍ່ 9000? ບໍ່ແລ້ວ ບໍ່ໄດ້ ບໍ່ໄດ້ ໄດ້ບໍ່ 2 ລ້ານ ບາງເທື່ອກໍໄດ້ ບາງເທື່ອກໍລ້ານປາຍວ່າຊັ້ນ. ເຮັດທານເທື່ອລະ 2 ແສນ ແສນປາຍ 3 ແສນລົງມາຊັ້ນນະ. ໄມ້ບໍ່ຄ່ອຍມີເດ້. ບອກລູກແລ້ວ ບອກລູກແລ້ວກ່ອນຊິໄປ. ໂດຍ ບອກທຸກຄົນແລ້ວ ລູກຮູ້ເບິດແລ້ວ. ບອກໝົດແລ້ວ ບອກສູ່ຄູ່ສູ່ຄົນແລ້ວລູກເອີຍ. ຊິບໍ່ໃຫ້ແລ້ວ ຄິດຮອດແມ່ບໍ່ລະ? ຢ່າດື້ເດ້ ບໍ່ໃຫ້ດື້. ເອີ ໃຫ້ຈັກຄວາມ. ຊິບໍ່ໃຫ້ ຄິດຮອດແມ່ບໍ່ລະ? ບໍ່ ບໍ່ໃຫ້ດອກ ບໍ່ໃຫ້. ເອີ ຈັກແມ່ຈັກລູກໄດ້ຊິໃຫ້ນຳເກີ ບໍ່ໃຫ້. ແມ່ເດ້? ເອີ ບໍ່ ບໍ່ເປັນຫຍັງ. ແມ່ບໍ່ໃຫ້ ບໍ່ໃຫ້ເຮັດຫຍັງ ບໍ່ໃຫ້ແລ້ວ. ບໍ່ໃຫ້. ເອີ ບໍ່ແມ່ນຊິວ່າໄປ ອັນນັ້ນອັນນີ້ເນາະ ມັນກະຈຳເປັນເນາະ ເຮົາບໍ່ມີແມ່ນບໍ່ລະ ເຮົາກໍຕ້ອງໄປຫາ. ນັ້ນແຫຼະ ໄປຫາ ມີເຮືອນຢູ່ແລ້ວຫັ້ນນະ ຜູ້ຫຼັກຜູ້ໃຫຍ່ເພິ່ນເນາະ ຄືເບິ່ງແຍງແລ້ວ ສາທຸ. ໂດຍ ໂດຍ. ໂອ້ຍ ຂອບໃຈຫຼາຍໆ ຈັ່ງໃດກໍໄດ້ ໂດຍ ຄືເລື່ອງເຮືອນເລື່ອງຊານ ໂດຍ ມັນກໍອີກສ່ວນໜຶ່ງ ພີ່ນ້ອງເອີຍເນາະ ມີເຮືອນມີຊານ ເຮົາບໍ່ມີເງິນໃຊ້ເງິນຈ່າຍ ມັນກໍລຳບາກໃຈເນາະ. ແມ່ນແລ້ວ ທຸກສິ່ງທຸກຢ່າງຫັ້ນນະ ຢ່າງມັນກໍຕ້ອງໄດ້ໃຊ້ເງິນ ມີຫຍັງກໍໄດ້ ເຮືອນກໍໃຄແນ່ ເຮົາມີເຮືອນຢູ່ເດ້. ໂດຍ ມີແຕ່ເຮົາຫາເງິນຫາຄຳໃຊ້ໄປບາດນີ້ ແລ້ວກໍມາພັກ ມັນແບບວ່າມາຢ້ຽມຢາມລູກເນາະ 2-3 ເດືອນກໍໄດ້ຫັ້ນນະ 4-5 ເດືອນກໍວ່າໄປຫັ້ນນະ ຄັນບໍ່ຢາກມາດຸ ດຸຫຼາຍ ມັນກໍບໍ່ມີເງິນຄືກັນຫັ້ນແຫຼະ. ຂອບໃຈ ຂອບໃຈ ເງິນ ເພາະວ່າມັນໄປກັບລົດອຸມລາງເລີຍເດ້ ມາຕໍ່ບັດໃຫ້ເດ້ ເດືອນລະເທື່ອ ເດືອນລະເທື່ອລະລູກ ຕໍ່ຢູ່ມຸກຫັ້ນແຫຼະ. ຕໍ່ຢູ່ມຸກ ທັງສາມຄົນ ແລ້ວກໍ ໄປດຳໄຮ່ດຳນາກໍໄປນຳກັນກັບຜູ້ນັ້ນກັບຜູ້ຫຼານ ແລ້ວກໍກັບຫັ້ນນະ ວ່າ 3-4 ເດືອນຄ່ອຍມາເທື່ອໜຶ່ງ ມາຢ້ຽມຢາມລູກນັ້ນ. ນັ້ນກໍກັບແກະເງິນນຳຫຼານເດ້. ສ່ຽວກັນ ອັນນີ້ຫັ້ນໝູ່ດຽວກັນ ໝູ່ດຽວກັນ. ອັນນີ້ກໍບໍ່ ໝູ່ກັນ ກໍທຸກຄືກັນ ອັນນີ້ກໍໄດ້ ເຮືອນນັ້ນເຮືອນພະ ເວົ້າງ່າຍໆຊະ ຂ້ອຍກໍບໍ່ມີ ເຮືອນໃກ້ເຮືອນລາວ. ເຮືອນໃກ້ເຮືອນນາງຫຼ້າ ອັນນີ້ຫາກກໍເຮັດ ເຮືອນພະອັນນີ້ ລາວບໍ່ໄດ້ມີນະ ລາວທຸກນະ. ກຳລົມມາມື້ໃດແລະ ຢ່າມັນໄປເຮືອນນະ ມື້ຄືນກໍຂັດໃຈຢູ່ນະ. ທຸກ ບໍ່ຢາກເວົ້າ ຍົກໄປເປັນຫຼັງຫັ້ນ ເນາະ ວ່າແລ້ວໂຕກໍບໍ່ມີ ມີແຕ່ຕິດຕາມເບິ່ງເນາະ ວ່າທາງສາວບຸນເພິ່ນຊິໄປສົ່ງມື້ອື່ນເນາະ. ໂດຍ ໄປເອງໄດ້ຊະ. ບໍ່ ແບບວ່າແມ່ກໍບໍ່ໄດ້ມີໂທລະສັບເດ້ລູກ ແຕ່ວ່າຄັນວ່າແມ່ມີໂທລະສັບກໍໄປໄດ້ ເພາະວ່າຕິດຕໍ່ກັນໄດ້ຫັ້ນນະ. ອັນນີ້ແມ່ໄປກໍບໍ່ໄດ້ແລ້ວ ບັດນີ້ຈັກຊິບ່ອນໃດບ່ອນຢາຫັ້ນນະ. ໂດຍ ບໍ່. ແມ່ເຄີຍໄປບໍ່ໄທ? ບໍ່ ບໍ່ເຄີຍໄປຈັກເທື່ອ ມີແຕ່ລົງກຸງເທບແລ້ວ ວ່າຫັ້ນແຕ່ຍັງໜຸ່ມຫັ້ນນະລູກ. ແຕ່ບໍ່ມີເບີເດ້ ໄປກຸງເທບຫັ້ນນະ ວ່າຈຸດນັ້ນຈຸດນີ້ຊັ້ນນະ. ອັນນີ້ບໍ່ມີຫຍັງ ບໍ່ຮູ້ຫັ້ນນະ. ກໍຂໍໃຫ້ແມ່ບຸນເພິ່ນໄປສົ່ງຫັ້ນນະ. ໄປສົ່ງຮອດບ່ອນເລີຍ. ໂດຍ ຮອດບ່ອນເລີຍ ຮອດບ້ານເພິ່ນເລີຍນັ້ນແຫຼະ. ຮອດບ່ອນຮອດບ່ອນເນາະ ກໍພໍດີແລ້ວ. ໂດຍ ຄັນວ່າໄປແລ້ວ ເພິ່ນໄປສົ່ງແລ້ວ ແລ້ວກໍ ຕິດຕາມເບິ່ງ. ໂດຍ ເປັນຈັ່ງໃດ ກໍມາເອງ ໄປເອງໄດ້ບັດນີ້ຫາ. ດີແລ້ວ ກິນ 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 ບໍ່ຈິດຫັ້ນເດ້. ດີແລ້ວແຫຼະພີ່ນ້ອງເນາະ ເພິ່ນກໍເຮັດຈັ່ງໃດຊະ ຜູ້ໃຫຍ່ເພິ່ນກໍຢາກໄດ້ໄປຢູ່ນຳ. ໂດຍ ຊິວ່າໃດກໍເນາະ. ໂດຍ ເພາະວ່າເຫັນ ຄືສາວບຸນລາວເຄີຍເວົ້າຫັ້ນແຫຼະວ່າ ລາວກໍຮູ້ຈັກເປັນຄົນທີ່ສະອາດວ່າຊັ້ນຊະເນາະ ເຮັດເຮືອນນຳຊານເຮົາມາແຕ່ລະເທື່ອກໍຄືເຫັນນັ້ນແຫຼະ. ຮຽບຮ້ອຍພີ່ນ້ອງເອີຍ. ອ້າວ ບໍ່ຕິບໍ່ວ່າກັນ ດີໃຈນຳຫັ້ນແຫຼະ ຄັນວ່າໄປກໍມີແຕ່ໃຫ້ພົບພໍ້ແຕ່ສິ່ງດີໆ ບາດນີ້ ເນາະ. ໂດຍ ລູກສາທຸ ໃຫ້ໂຊກໃຫ້ລາບຫັ້ນແຫຼະ ເຮັດໄດ້. ແມ່ອຸກໍຕັ້ງມົກຕັ້ງໃຈຫັ້ນແຫຼະ. ບໍ່ຕິບໍ່ວ່າກັນໄດ້ພີ່ນ້ອງເນາະ ເບິ່ງໆ ຊິມາ ຊິຜູກແຂນໃຫ້ກ່ອນຊັ້ນນະ. ໂອ້ຍ ເອົາໄປກໍໄດ້. ເອົາ ນີ້ເດີ ແມ່ເດີ. ໂດຍ ອັນນີ້ ວ່າຊິຜູກແຂນ. ສ່ຽວ ໄປໃສລະອັນນັ້ນຈ້ະ? ບໍ່ ຫຼານກໍຢູ່ພຸ້ນເລີຍ ຫຼານກໍ ຢູ່ໃສ? ຢູ່ໂລດ. ໂທລະສັບ ຢ່າລົມກັນ ຂ້ອຍກໍໄດ້. ລົມໂລດ ແມ່ອຸບໍ່ມີໂທລະສັບ. ຫາຍກວ່ານີ້ ຫາຍກວ່ານີ້ເດີ ດີກວດເຂົ້າ ດີກວດເຂົ້າເນາະ. ອັນແມ່ອຸສາມາຕຸ້ມມາໂຮມເນາະ. ຢູ່ດີມີແຮງເດີ ແມ່ອຸສາເດີ ບາດນີ້. ໂດຍ ໂດຍ ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ໃຫ້ຢູ່ດີມີແຮງ ຫາເງິນຫາຄຳກະໃຫ້ພົບພໍ້ແຕ່ແນວດີໆ ບາດນີ້ເນາະ. ໂດຍ ໃຫ້ ສາທຸ ຫາເງິນ ຫຼາຍ ຫຼາຍຢູ່ດອກ. ຫຼາຍຢູ່ ພໍ້ແຕ່ສິ່ງດີໆເນາະ. ໃຫ້ຫາເງິນຫາຄຳໄດ້ຫຼາຍໆເນາະ. ມາປັນສ່ຽວໃສ່ນີ້ໄປດຳນາຄູ່ມື້ ໝົດຄູ່ມື້. ມາແລ້ວກໍມາຊື້ເຂົ້າ. ແມ່ນ ຫາເງິນຫາຄຳໄດ້ຫຼາຍກະຢ່າລືມເດີ ຢ່າລືມລູກລືມເຕົ້າໄດ້ເດີ. ໂດຍ ບໍ່ລືມລູກ. ຄິດເຫັນມາແຊນໄດ້ເນາະ ຝາກເງິນມາໃຫ້ໃຊ້ນຳເດີ ທາງນີ້ກໍ ຢ່າລືມລູກລືມເຕົ້າໄດ້ ເຫັນບໍ່ເນາະ. ໄປ ບໍ່ລືມດອກ ຫາເງິນຫາຄຳໄດ້ແລ້ວກໍໄດ້ໃຫ້ມາແບ່ງກັນໃຊ້ນຳແດ່. ເລື່ອງເອົາເມຊາລະຄອນ. ເອົາເນາະ. ແຕ່ເຂົ້າຫຼັງວັງຫັ້ນເນາະ ປັດຈຸບັນນີ້ກໍ ເດີນທາງ ເຂົ້າມາເບິ່ງມາແຍງເນາະລູກເນາະ. ເດີນທາງໄປທາງໃດມາໃສກໍ ສາທຸ ປອດໄພເດີເນາະ. ໂດຍ ໃຫ້ຮອດໃຫ້ເຖິງ ເຖິງໝ່ອງເຖິງບ່ອນເນາະ ໃຫ້ພົບພໍ້ແຕ່ສິ່ງດີໆ. ເດີນທາງຕະຫຼອດປອດໄພເນາະ ຫາເງິນຫາຄຳໃຫ້ໄດ້ ຂໍໃຫ້ເຈົ້ານາຍຮັກເຈົ້ານາຍແພງ. ແມ່ນ. ໄປໃສມາໃສກໍໄດ້ ນັ້ນໆ ຂໍໃຫ້ເງິນດຳເງິນເດືອນ ໂດຍ ເພີ່ມຂຶ້ນ. ເພີ່ມຂຶ້ນ ສູງເນາະ. ສາທຸ. ເວົ້າວ່າຊະ ເລື່ອງທີ່ເຖົ້າແກ່ເບິ່ງຢູ່ໄດ້ຊັ້ນເນາະ. ແບບຈະໄດ້ເງິນເດືອນຫຼາຍໂລດບໍ່? ເນາະ ລູກຍັງເປັນເວົ້າ. ລູກ ບໍ່ ອັນນີ້ກໍບໍ່ເປັນຄືກັນ. ຂຶ້ນແນ່ນອນ ແຕ່ວ່າເພິ່ນຕ້ອງເບິ່ງການເຮັດວຽກຂອງເຈົ້າກ່ອນ. ເບິ່ງການເຮັດວຽກ ແຫຼະ ພີ່ນ້ອງເອີຍ ກໍໃຫ້ຢູ່ດີມີແຮງຫັ້ນແຫຼະເນາະ. ກິນ ກິນເຂົ້າປຸ້ນນີ້ນະ ກິນໄດ້ ກິນຊະລູກ. ມາມື້ນີ້ກໍໄດ້ ນີ້ເດ້ໄກ່ນີ້ ນີ້ເດ້ໄກ່. ບໍ່ຍາກເນາະ. ມີແຕ່ຫຳກໍຄືກັນແລ້ວເນາະ. ເບິ່ງດູ ຜູ້ໃດຊິເປັນຄົນໜຶ້ງເຂົ້າໜຶ້ງນ້ຳ ເບິ່ງດູ. ຢູ່ເຮືອນເດີ ມາ ມາ. ອັນນີ້ຮູ້ ອັນນີ້ນະຮູ້. ມາ ມາ ດີມີແຮງ ໃຫຍ່ໄວໆ. ອັນນີ້ນະຮູ້ຄວາມກັບພຽງເດີ ອັນນີ້ນະ. ໃຫຍ່ໄວໆ ແລ້ວກໍ ນະ ຊ່ອຍກັນເຮັດວຽກເຮັດງານໄດ້ເຮີ້ຍ. ຢູ່ກັບເຂົາ ເອົາ ດີມີແຮງເດີ ເດີ. ຊື່ຫຍັງກໍຜູ້ນີ້ນະ? ຈຳມ່ຳ. ຈຳມ່ຳເນາະ. ຕອນນັ້ນຈິມมี่ ຕອນນັ້ນນະ. ໃຫຍ່ມາກໍເປັນລູກຄົນດີຂອງແມ່ເດີ ຢ່າຂີ້ດື້ເດີ. ໃຫຍ່ມາກໍໃຫ້ຫາເງິນເກັ່ງ ໃຫ້ແມ່ໄດ້ເພິ່ງພາອາໄສໄດ້ເນາະ ຕໍ່ໄປເດີ. ນີ້ຄິດວ່າຂີ້ດື້ເນາະ. ເອົາ ບໍ່ໄດ້ ໝັ້ນຍືນເດີ ຢູ່ດີມີແຮງ. ເອົາລູກ ເອົາແບບນັ້ນ. ກິນ ມາລູກ ກິນເຂົ້າປຸ້ນນີ້ ອັນນີ້ໃຫ້ໄດ້ນ້ຳບໍ່ໄດ້. ມາ ກິນຢູ່ດີມີແຮງ ເອົາ ໄດ້ພັກຜ່ອນເຮົາ. ເອົາ ກິນ ກິນ ຈະໄດ້ ອັນນີ້ອອກມາຈັກໜ້ອຍເນາະ. ຫຍັບມາພີ້ຈັກໜ້ອຍລູກ ນີ້ ກັບແຈ່ວ ແຈ່ວບໍ່ໄດ້ມາບໍ່ເຮີ້ຍ? ແຊບບໍ່ແນ່ວ່າຊະຕິ. ເຈົ້າກິນ ແຈ່ວ ກິນແລ້ວລູກ ກິນຊະ ແຈ່ວຢູ່ລຸ່ມພຸ້ນແຫຼະ. ນັ້ນແຫຼະ. ກິນໃນເຂົ້ານ້ຳຫັ້ນ ຈັກລູກຈັກນ້ອງ. ອັນນັ້ນຊະເລີຍ. ເອົາໄດ ເນາະ. ບໍ່ເຄີຍ ກູກໍບໍ່ຊ່າງຊິວ່າຈັກລູກຈັກນ້ອງ. ກູກໍແກ່ກວ່າ ເພິ່ນເນາະ. ພາກັນກິນແລ້ວບໍ່? ເຈົ້າພາກັນກິນແລ້ວ. ກິນແລ້ວລູກ. ອີ່ມໝົດທຸກຄົນແຫຼະ. ແຈ່ວຢູ່ລຸ່ມ. ໝາກຫຸ່ງເນາະ ໝາກຫຸ່ງ ຢາກຕຳກໍຕຳ. ໄດ້ນີ້ ໄດ້ ໄດ້ ໄດ້ນີ້ ກິນເຂົ້າປຸ້ນນີ້ກໍໂອເຄແລ້ວນີ້. ກິນບໍ່ ບໍ່ ບໍ່ ໄດ້ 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 ນີ້ກໍ ເຂົ້າກໍ ເອົ້າ ເດ້ໄກ່ເນາະ ແຈ່ວລູກໃຫ້ເພິ່ນ ອ້າຍ ປະໄວ້ຫັ້ນແຫຼະ ເນາະ ແຈ່ວ ແຈ່ວ ເອົາກິນ ກິນເຂົ້າ ແຊບແລ້ວ ເພິ່ນຊື້ສຳເລັດມານະ. ເພິ່ນຊື້ເຂົ້າປຸ້ນສຳເລັດມາໂລດບໍ່ນີ້ນະ? ໂອ້ ໄປເດີລູກເອີຍ ຈັ່ງໃດກໍໄດ້ ໄດ້ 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 ໄປໄດ້ເຮືອນໄດ້ຊານ ມີເຮືອນມີຊານຢູ່ແລ້ວເນາະ ແລ້ວກໍເຮັດໄດ້ ກໍໄປນີ້ແຫຼະ ໄປຫາເງິນຫາຄຳຫັ້ນແຫຼະນະ. ໄປໄດ້ລືມກູມຶງບໍ່ໄດ້ດອກ. ກໍມາແລ້ວກໍມີເຮືອນມີຊານຢູ່ ກໍສາທຸ ຜູ້ຫຼັກຜູ້ໃຫຍ່ເພິ່ນກໍມາທາງບ່າວແຊນເນາະ ກໍເປັນສະພານບຸນສູ່ຄູ່ສູ່ຄົນຫັ້ນແຫຼະນະ. ບໍ່ວ່າບ່າວຈິດ ບໍ່ວ່າສູ່ຄົນ ບໍ່ວ່າບ່າວຕາເນາະ ນາງແວວຕາ ແລ້ວກໍຊິເປັນບ່າວຫວຽດ ແລ້ວກໍບ່າວຄຳພິວ ແລ້ວກໍ ຊື່ເບິດນີ້ເນາະ ບ່າວສາລີເນາະ. ຈັ່ງໃດກໍໃຫ້ສົມລະ ຢູ່ດີມີແຮງສູ່ຄູ່ສູ່ຄົນ ຫາເງິນໃຫ້ໄດ້ຫຼາຍໆ ຈັ່ງໃດ ບອກວ່າຢູ່ທີມງານກະ ກໍກັບມາຫາເບິ່ງແມ່ແດ່ມື້ໜ້າກໍໄດ້. ເອົາ ເວລາແມ່ເຖົ້າເດ້ຈ້ະ ມາກໍມີແຕ່ມາຕ້ອນແລ້ວ ຄັນມາແຕ່ຫາເງິນເນາະ ຄັນມາມັນຕ້ອນໄດ້ບັດນີ້ ຕ້ອນຂະໜົມເນາະ. ໂດຍ. ມີຢູ່ຂະໜົມ. ໄປໄທຕ້ອງໄປຕ້ອນຂະໜົມເດີ. ຂະໜົມຫັ້ນແຫຼະ ນ້ຳ. ໄປຢ່າລືມຂອງຝາກກູເດີວ່າ. ບໍ່ລືມດອກ ນົມຄົນລະກ່ອງ ຫຼ້າກ່ອງໜຶ່ງ ເຈົ້າກ່ອງໜຶ່ງ. ມາກໍມາຕ້ອນແລ້ວເນາະ. ຕ້ອນແລ້ວບໍ່ເປັນຫຍັງ ໝູ່ກັນສ່ຽວກັນເນາະ ນົມຄົນລະກ່ອງກໍດີໃຈແລ້ວວ່າ ວ່າຊິເອົາລູກຫຼາຍປານນັ້ນ. ມີບັນຫາກູນະ ແນວໃດກໍໄດ້ກູນະ. ນີ້ໃດ ອັນນີ້ຕານີ້ເປັນຕາແດງເດ້ແມ່ເດ້ ເປັນຕາແດງ ແມລງຈະໄປຊື້ແນວນັ້ນກ່ອນເນາະ ເອົາໄດ້ລູກ. ຕາໄຫຼຢູ່ເລີຍ ເປັນໄດ້ລູກ. ຕັດສິນໃຈໄປນີ້ຄິດຈັກມື້? ໂອ້ ມັນກໍເປັນເດືອນພຸ້ນແລ້ວລູກ ເປັນເດືອນ. ບັດນີ້ກໍວັນທີ 13 ເຮັດເນາະ ຈົນຮອດກະເທົ່າອອກວັນທີ ຄິດຢູ່ບໍ່? ຄິດຢູ່ບໍ່? ມີຄວາມຄິດກັງວົນຢູ່ບໍ່ ແນວນັ້ນແນວນີ້ນະ? ຄັນໄປແລ້ວຊິເປັນແນວນັ້ນແນວນີ້ ລູກເຕົ້າແບບນີ້ ຄິດຢູ່ບໍ່? ຄິດຫຼາຍສິ່ງຫຼາຍຢ່າງແຫຼະ ແຕ່ວ່າກໍຢ່າ ລູກມັນປະໄວ້ຊະໄປ ຈັ່ງໃດ ໄປຄິດນຳລູກຕະຫຼອດມັນກໍເປັນໄປບໍ່ໄດ້ລູກເອີຍ. ຊັ້ນໃດ ເຫດຜົນແມ່ແບບນີ້ ຈິດໃຈຫັ້ນນະ ໄປຊະກ່ອນ ເປັນໃດກໍນະຫັ້ນນະ. ເມື່ອຍຫຼາຍແລ້ວ ເຮັດໄປກໍບໍ່ໄດ້ເງິນຫຍັງ ມີແຕ່ ກໍຢ່າ ໄປຊະກ່ອນ ເປັນໃດກໍຢ່າ. ຢາກລອງເນາະ ຢາກລອງປ່ຽນ ໄປນີ້ແຫຼະ ໄປ ປ່ຽນເບິ່ງເນາະ ປ່ຽນວິທີທາງເບິ່ງເນາະ. ບໍ່ໄປກໍບໍ່ຮູ້ຫັ້ນນະ ວ່າຊິຢູ່ຈຸດເກົ່າຢູ່ຕະຫຼອດເດ້ ຈຸດເກົ່າແລ້ວຖ່ານເດ້ ຖ່ານ ຖ່ານເດ້ ຫົກເປົາ ເຈັດເປົາ ແປດເປົາ ຢູ່ພໍປານນັ້ນໂຍ. ໄປຈິດເດ້. ໄປແລ້ວເດ້ ໄປແລ້ວ ໄປຫາເງິນນຳບໍ່? ເອົ້າ ກໍໄປກຸງເທບໄປເຫິງແລ້ວ 4 ເດືອນນີ້ແຫຼະເດ້ 4 ເດືອນແລ້ວລູກ. ແຕ່ບໍ່ຕິລາວເລີຍພີ່ນ້ອງ ຢູ່ບ້ານກໍ 4 ເດືອນແລ້ວ ບໍ່ມີແນວຊິເຮັດນະເນາະ ໄປຫາເງິນຫາຄຳລະ ເຮົາໄດ້ເງິນໄດ້ຄຳ ເຮົາກໍຈັກມາໃໝ່ ບ້ານເຮົາເຮືອນກໍມີແລ້ວ ກໍມາໄດ້ເທື່ອໜຶ່ງແລ້ວເດ້ ແລ້ວກໍໄປອີກ ໄປແລ້ວ ມາຈອບເບິ່ງເນາະ. ໂດຍ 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 ແບບນີ້ແຫຼະແມ່ ແມ່ ແຕ່ເຮົາໄດ້ກີ້ກໍຄືກັນເດ້ ເຮືອນເຮົາກໍມີເຮືອນໄດ້ກີ້ ແຕ່ເຮົາກໍປະໄວ້ ເຮືອນຊານນີ້ກໍເຮືອນຊານແຫຼະ ກໍເພິ່ນເຮັດຜູ້ຫຼັກຜູ້ໃຫຍ່ເພິ່ນກໍຍອມ ເຮົາບໍ່ໄປ ສາທຸ ກໍໄປຊະກ່ອນຫັ້ນນະ. ດີແລ້ວ ດີແລ້ວ ບໍ່ວ່າກັນ ບໍ່ໃຊ່ ບໍ່ ໂດຍ ນັ້ນແຫຼະພີ່ນ້ອງເນາະ ເລື່ອງໄປຫາ ໄປຫາເງິນຫາຄຳເນາະ. ເຮົາກໍຊິໄປຂັດເພິ່ນບໍ່ໄດ້ ຕົວນີ້ກໍເປັນ ຄັນເຮົາບໍ່ໄປຫາ ບໍ່ດີ້ນບໍ່ດົນເອງ ເຮົາ ໄວ້ຊິຫາມາໃຫ້ເນາະ. ໂດຍ ແມ່ນແລ້ວລູກ. ຄິດທຸກສິ່ງທຸກຢ່າງ. ກະວ່າປະມານຈັກປີ? ຈັກແຫຼະ ຄັນວ່າສົມມຸດວ່າຢູ່ໄດ້ເນາະ ໃນໃຈຫັ້ນນະ ແບບວ່າບໍ່ຢາກມາໄດ້ ແບບວ່າ 2 ເດືອນ 3 ເດືອນນີ້ບໍ່ 5 ເດືອນ ຫຼືວ່າປະມານນີ້ຫັ້ນນະ ມາຢ້ຽມຢາມລູກ. ແບບວ່າ ບໍ່ ຂໍອະນຸຍາດນຳ ຢູ່ເຮືອນເພິ່ນນະ ມີ ບໍ່ ຂໍອະນຸຍາດນຳ ມີອັນນ່າ ເຖົ້າແກ່ເພິ່ນຈັກຄົນ ມີເຈົ້ານາຍຈັກຄົນ? ມີສອງເນາະ. ມີສອງບໍ່? ແບບວ່າລູກໃພ້ເພິ່ນຫັ້ນນະ ກັບລູກຊາຍເພິ່ນ ແລ້ວກະມີເດັກນ້ອຍສອງຄົນ ແລ້ວກະຊິນັບແບບຫາກະເກີດກະນັບເປັນສາມຫັ້ນນະ ເພິ່ນວ່າແນວນັ້ນ ເປັນສາມຄົນ ເປັນສີ່ ເປັນຫ້າ ເປັນຫ້າ. ມີແຕ່ວ່າອັນໃດເຮົາເຮັດໄດ້ເຮົາເຮັດໄປເນາະ. ໂດຍ ໄດ້ເຮັດໄດ້ກໍເຮັດ. ງານບ້ານແຫຼະເນາະ ເຮັດໄປເບິດ. ຄືເຮືອນເຮົາເອງນັ້ນແຫຼະ ເຮັດທຸກສິ່ງທຸກຢ່າງຫັ້ນແຫຼະ ແຕ່ວ່າຕ່າງວ່າລີດຜ້າເນາະ ແມ່ບັດບໍ່ໄດ້ມີແນວລີດເດ້. ເທົ່ານັ້ນ ຕ່າງເທົ່ານີ້ແຫຼະ. ໄປໃໝ່ເສື້ອເພິ່ນເດ້. ແລະກັບເພິ່ນກະລີດເດ້ ກະລີດເພິ່ນນັ້ນແຫຼະ. ເອົາ ລີດກະເບິ່ງເອົາແຫຼະໄປ ມັນຮ້ອນກໍບໍ່ໄດ້ແລ້ວ. ແລ້ວໄປໃໝ່ເສື້ອເຈົ້ານາຍເດ້. ບໍ່ໄດ້ແລ້ວ ຕ້ອງເພິ່ນຕ້ອງອັນສອນກ່ອນເນາະ. ຮູ້ຢູ່ວ່າເຖົ້າແລ້ວຫັ້ນນະລູກ. ເຮົາບໍ່ເຄີຍຢູ່ວ່າບ້ານເພິ່ນເປັນຈັ່ງໃດ. ກໍເຄີຍຢູ່ຫຼາຍບ້ານຢູ່ກຸງເທບ ບໍ່ແມ່ນເປັນ 10 ພຸ້ນແຫຼະໄປ. ເປັນ 10 ໄດ້ຢູ່ 10 ບ້ານ. ເພາະນັ້ນກໍມັນ ແຕ່ນັ້ນກໍຕ່າງຫາກຫັ້ນນະ ແຕ່ວ່າຈຸດນີ້ແມ່ກໍບໍ່ຮູ້ວ່າເປັນຈັ່ງໃດ. ຮະ? ມື້ເຊົ້ານີ້ຫຼາຍຄົນບໍ່? ບໍ່ ເທົ່າແຕ່ເພິ່ນນີ້ແຫຼະລູກ ແມ່ບຸນນີ້ແຫຼະ. ໂດຍ ບ່າວເທຍັງບໍ່ໄດ້ເຫັນໜ້າ ເປັນຕອນແລງນະວ່າ ບ່າວເທ. ເທົ່ານັ້ນແຫຼະລູກ ເທົ່ານີ້ແຫຼະ ບໍ່ຫຼວງບໍ່ຫຼາຍດອກ. FC ເພິ່ນກໍ ກໍໃຫ້ຮູ້ຫັ້ນແຫຼະເນາະ ແມ່ໄປກໍໄດ້ ເປັນຫ່ວງເນາະ ແຕ່ວ່າກໍຊິ ບໍ່ເປັນຫຍັງ ຫາຍຫ່ວງແລ້ວບັດນີ້. ໂດຍ ເພາະວ່າໄດ້ຍິນຂ່າວວ່າເອື້ອຍບຸນເພິ່ນຊິໄປສົ່ງເດ້ເນາະ ເພາະວ່າ FC ເພິ່ນກໍເວົ້າທາງແລ້ວ ເພິ່ນກໍຄິດໄປແຫຼະ ຈັກເປັນຈັ່ງໃດເນາະ ຈັກໄປຈັ່ງໃດມາຈັ່ງໃດ ປະມານນັ້ນ. ເພິ່ນກໍໄດ້ ຄວາມຄິດຂອງແຕ່ລະຄົນມັນກໍ ໂດຍ ມັນປົກກະຕິເພິ່ນດອກ. ບໍ່ມີໃຜຄິດໄດ້ກໍ ມັນກໍເປັນໄປບໍ່ໄດ້. ແມ່ນ ແປດຊຸມື້ນີ້ເນາະ ຄືວ່າເນາະ ຄືຜູ້ເພິ່ນຊິຮັບໄປຢູ່ນຳອີ່ຫຼີນະ ເພິ່ນກໍຢາກໄດ້ອີ່ຫຼີ ຮັບອີ່ຫຼີ. ແມ່ນ ກໍບໍ່ໄດ້ວ່າມີຄວາມຄິດວ່າຊິຄືຄວາມແບບນັ້ນດອກ ແຕ່ວ່າຄວາມຄິດຂອງແຕ່ລະຄົນບໍ່ຄືກັນເດ້ ບັດນີ້ເຮົາຫ້າມກໍບໍ່ໄດ້ ເຮົາຫ້າມບໍ່ໄດ້ເນາະ. ເຮົາກໍບໍ່ຮູ້ເນາະ ສົມມຸດຄັນເພິ່ນໄປ ບັດນີ້ຖ້າວ່າໄດ້ໄປເຫັນໝ່ອງເຫັນບ່ອນ ເຫັນໜ້າເຫັນຕາແລ້ວລະ ມັນກໍບໍ່ຊິມີຫຍັງເນາະ. ແມ່ນຢູ່ ມັນກໍຊິເປັນຫຍັງ ກໍນັ້ນແຫຼະເນາະ. ໄປມື້ອື່ນຈັກໂມງ? ມື້ອື່ນລູກ ປະມານ 10 ໂມງຫຼື 9 ໂມງແຫຼະ. ກໍຄືຊຸມື້ນັ້ນເນາະ ແບບອັນສວຍຫັ້ນນະ ເພິ່ນອອກມາແຕ່ພຸ້ນນະ ທຳມະດາເນາະ ກໍພໍແຮງໂດຍ ໄປຕອນໃດກໍປະມານ 10 ໂມງແຫຼະໄປ. ປະມານ 10 ໂມງເນາະ. ໄປບັດນີ້ ໄປ ຊິຮອດກໍບໍ່ໄດ້ເຫັນໜ້າແລ້ວບາດເນາະ. ມື້ໜ້າມື້ໃນພຸ້ນແຫຼະ. ເລື່ອງນ້ຳເລື່ອງໃນນະ ເພິ່ນຊິມາເຮັດໃຫ້ບໍ່? ເພິ່ນວ່າຊິມາເຮັດໃຫ້ລູກ ເລື່ອງນ້ຳເລື່ອງໃນ. ເຮົາກໍຢູ່ໝູ່ບ້ານນີ້ໄດ໋ ໄປດຳນານີ້ນະ. ຢູ່ໝູ່ບ້ານນີ້ ແລ້ວກໍເປັນຕາແດງເບື້ອງນີ້ແລ້ວບໍ່ນີ້ ຊື້ຢາມາ ໄປຊື້ຢາ ໄປເຮັດວຽກ ເປັນນັ້ນເປັນນີ້ຢູ່. ເປັນຕາແດງເດ້. ບໍ່ແມ່ນໃຫ້ຄິດຮອດລູກບໍ່ເນາະ? ບໍ່ ບໍ່ໄດ້ເປັນຈັ່ງຊັ້ນບໍ່. ໃຫ້ຫຼາຍແລ້ວເນາະ. ຈັກເປັນໃດ ບໍ່ໄດ້ນັ້ນດອກ ບໍ່ໄດ້ຄິດຮອດຢູ່ ລູກກໍຢ່າແຫຼະຫັ້ນນະ. ໄປຊະກ່ອນ ໄປທາງໜ້າກ່ອນ ໄປຫາເງິນກ່ອນ. ອີ່ມແລ້ວແມ່ ກິນບໍ່ຊັບ ຂໍໂທດຂໍອະໄພຫຼາຍ ໆ ຄວາມກິນເຂົ້າແລ້ວເນາະ. ອີ່ມແລ້ວ ໂອ້ ມັນຫຼາຍເຕີບແລ້ວນີ້. ເຂົ້າກໍມາແລ້ວ ກິນເຂົ້າມາ ກິນເຂົ້າແລ້ວກໍມາ ວ່າກິນເຂົ້າແຕ່ເຊົ້າພີ່ນ້ອງມື້ນີ້ເນາະ ເນາະ. ໂດຍ ຂອບໃຈນະ ຂອບ ເບົາຄຳເດ້ຈ້ະ. ບໍ່ຄຳດຳນາ. ໂອ້ ນັ້ນແຫຼະຈັ່ງວ່າ ຊ່ວງນີ້ໃຜກໍດຳນາ ມາໄດ້ກໍມາລູກເອີຍ ວ່າມາບໍ່ໄດ້ກໍບໍ່ເປັນຫຍັງ ແມ່ວ່າຈັ່ງຊັ້ນ. ດຳນາຄືກັນ ຊ່ວງນີ້ຍາມໃດດຳໄຮ່ດຳນາເນາະ ກໍບໍ່ຕິດອກ. ແຕ່ວ່າແຊງກໍບອກວ່າຢູ່ ກໍດີໃຈລູກເອີຍ ພວກລູກມາກໍດີໃຈ ຄືກັນຢູ່ ແຕ່ວ່າກໍຄືຮູ້ແຫຼະ ຜູ້ໃດວ່າງກໍມາ ຜູ້ໃດບໍ່ວ່າງກໍບໍ່ເປັນຫຍັງ ວ່ານະ ຄາວຽກຄາງານຫຍັງກໍບໍ່ວ່າກັນ ກໍບອກວ່າທຸກຄົນຢູ່. ແມ່ນ ໄດ້ແຕ່ເພິ່ນນີ້ນະ ເພາະວ່າເພິ່ນກໍຄາວຽກງານໃຫ້ວ່າລາວເນາະ. ລູກຈະມາແລ້ວ? ບໍ່ ຍັງບໍ່ມາ. ໂອ້ ມື້ແລງຈະຊິໄດ້ມາຢູ່ບໍ່ລູກພຸ້ນນະ. ຍັງບໍ່ມີລົດມາຄ່ຳ. ບັດນີ້ອັນວ່າ ອັນຜູ້ທີ່ວ່າຊິມາຢູ່ເຮືອນນະ ໃຜກໍ ພີ່ນ້ອງ ສ່ຽວບໍ່ ຫຼືວ່າ ເປັນໝູ່ກັນ ເປັນສ່ຽວກັນ ແຕ່ຫວ່າງຫັ້ນ ແຕ່ຍັງນ້ອຍໆເລັກໆພຸ້ນແຫຼະ. ແຕ່ລາວຈະພາບແບບນີ້ ລາວຕັດຜົມມັນຄືຜູ້ຊາຍຊີ້ນະ. ແລ້ວຊິເປັນປະເພດໃດກໍບໍ່ຮູ້ຫັ້ນນະ. ຢູ່ນຳກັນໄດ້ ຢູ່ກຸງເທບກຸງໄທຫວ່າງຫັ້ນກໍໄດ້. ບໍ່ໄດ້ກໍມາ ບໍ່ໄດ້ກໍຮູ້ຈັກກັນມານີ້ກໍບໍ່ທຳມະດາແລ້ວເນາະ. ໂດຍ ແລ້ວກໍຮູ້ໃຈແບບວ່າເຄີຍຢູ່ນຳກັນຫັ້ນນະ ແລ້ວກໍລາວຫັ້ນ ເນື້ອເຊື່ອໃຈກັນ ອາຍຸປະມານ 60 ຫຼືວ່າ 50 ປາຍ ປະມານ 50 ປາຍໄປ 50 ປາຍປີນີ້ແຫຼະ. ລາວກໍບໍ່ມີໝ່ອງຢູ່ບໍ່ລາວກໍ? ບໍ່ ບໍ່ໄດ້ມີ ເພາະວ່າແມ່ລາວກໍເສຍແລ້ວ ພໍ່ລາວກໍເສຍແລ້ວ ເອື້ອຍລາວກໍຜູ້ໜຶ່ງເທົ່ານັ້ນເອງ. ຄົນບ້ານໃດ? ຢູ່ບ້ານນັ້ນນະ. ຫຶ? ບ້ານໃດນະ? ດົງເຫັນ. ລາວກໍຫາຢູ່ຫາກິນໄປແລ້ວກໍ ຫາກິນຫາຢູ່ໄປຊັ້ນແລ້ວ. ແລ້ວກໍແມ່ກໍຢາກໄປເນາະ ຢາກໄປເຮັດວຽກເຮັດງານ ກໍຄັນບໍ່ມີລາວຜູ້ນີ້ກໍບໍ່ໄປບໍ່ໄດ້. ແມ່ເປັນຫ່ວງເລີຍລູກ ເປັນຫ່ວງທາງນີ້ບໍ່ມີໃຜຫັ້ນນະ. ອັນນີ້ມາເບິ່ງວ່າ ເຂົ້າ ນ້ຳ ຄືຜູ້ນີ້ຖືວ່າໄວ້ໃຈ ໂດຍ ໄວ້ໃຈສຸດແລ້ວ ໂດຍ ຜູ້ທີ່ວ່າໝັ້ນໃຈສຸດແລ້ວ ແລ້ວຈຶ່ງໄວ້ວາງໃຈໄດ້ ໂດຍ ຈັ່ງກ້າໄປ. ຄັນຄົນອື່ນນີ້ບໍ່ ບໍ່ກ້າແລ້ວ ບໍ່ ເຮືອນຊານຄືຊິຮົກອີ່ຫຍັງ ຄືຊິເຕີມໜຶ່ງ ຢ່າງ ຊຸມື້ນີ້ມີແຕ່ລາວປັດກວາດ ລ້າງຖ້ວຍລ້າງບ່ວງໜຶ້ງເຂົ້ານະ. ເບິ່ງລູກເບິ່ງເຕົ້າຫັ້ນແຫຼະ ມາມື້ນັ້ນກໍພໍ້ກັບລາວຫັ້ນແຫຼະ ມາມື້ນັ້ນກໍ ແລ້ວລາວບໍ່ຢາກເຂົ້າກ້ອງໃດ໋. ກໍບໍ່ເຂົ້າກ້ອງໄດ໋ມື້ນັ້ນນະ ບໍ່ຢາກເຂົ້າກ້ອງ ລາວວ່າແນວນີ້ ບໍ່ມັກເຂົ້າກ້ອງ. ນີ້ຊັ້ນ ແຕ່ວ່າຈຳເປັນໄດ໋ ບໍ່ ຕ້ອງບອກເພິ່ນໄວ້ເດີ ຕ້ອງບອກເພິ່ນໄວ້ໄດ໋ເນາະ. ກະເຮັດໄດ້ ມັນກໍບໍ່ໄດ້ເສຍ ຊິເປັນຈັ່ງໃດວ່າເຂົາ ກໍສິດຂອງເພິ່ນ ແຕ່ວ່າມັນກໍບໍ່ໄດ້ເປັນຫຍັງດອກ ແບບວ່າເພິ່ນຖາມເນາະກໍຕອບເທົ່ານັ້ນວ່າ ຊິເປັນຫຍັງເຂົ້າກ້ອງກໍເລີຍວ່າ ແຕ່ຄົນອື່ນຊິເຫັນວ່າຊັ້ນ ເປັນໝູ່ເປັນອີ່ຫຍັງຫັ້ນນະ ເຫັນຫັ້ນນະ ແບບວ່າເພິ່ນເຮັດຫຼາຍເຫດການບາງຫັ້ນເດ້ ແລະຊິເຫັນແລ້ວຈັກເຂົາຊິຄິດແນວໃດວ່າຊັ້ນ ອ້າວ ຊິຄິດແນວໃດເນາະ ກໍແລ້ວໄປວ່າ ຊິເປັນຈັ່ງໃດ ມັນກໍບໍ່ໄດ້ເປັນຫຍັງດອກ ເຂົ້າກ້ອງວ່າຊິເປັນຫຍັງວ່າ ເຂົ້າໂລດ ອັນນີ້ກໍເລີຍວ່າແນວນີ້. ຕັ້ງກ້ອງແມ່ວ່າຊິ ເອົາມາ ເຮົາຊິກິນມາວ່າຊິດີວະ. ເອົາກິນ ກິນລູກ ບໍ່ໄດ້ແຈ່ວເດ້. ມາ ເນາະ ໝົດແລ້ວ ຍາວແລ້ວບໍ່? ກິນ ແຊບບໍ່? ປີ້ງໄກ່ເຊໂນບໍ່? ແມ່ນລະ ເພິ່ນເຄື່ອງໃນຢູ່ໃນກິນເພິ່ນຊື້ມາເບິດເລີຍ. ໂດຍລູກ ເພິ່ນໝົດ ອີ່ຫຍັງເພິ່ນໝົດ ແມ່ບຸນໝົດຫັ້ນເດ້ ເປັນປາແດກ ເປັນອີ່ຫຍັງຫັ້ນແຫຼະ ສາລະພັດຫັ້ນແຫຼະ ໝາກປອກໝາກເຜັດ ປາດອກປາແດກ ນ້ຳປອກນ້ຳປາຫັ້ນລູກ. ຊິມາເທື່ອໃດກໍຍັງຄືເກົ່າຫັ້ນແຫຼະ ພາສາເນາະ ແນ່ນອນຢູ່ນີ້ເນາະ ແລ້ວໄປຫາເງິນຫາຄຳມາໃຊ້ຈ່າຍໃນຄອບຄົວ ມີຫຍັງເຮົາຕ້ອງການຫຍັງເພີ່ມເຕີມ ກະຫາເກັບເງິນເກັບຄຳໄດ້ກະຊື້ມາເພີ່ມໃສ່ເນາະ ອັນໃດມັນຍັງບໍ່ ເດີ ມາເດີ ອັນນັ້ນກໍໄດ້ ມາແລ້ວ ມາ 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 ອາຈານບຸນ ເບິດໄປຫຼາຍຂາເຕີບໄດ໋ນີ້ ເບິດໄປຫຼາຍຂາເຕີບໄດ໋ນີ້. ຊາວແມ່ຮ້າງ ຊິໄປນຳໄດ໋ນີ້ທ່າເດີ ມາ ເອົາມື້ອື່ນນີ້ ກໍໄປ ຊິໄປຕ່າງປະເທດ ໄປເບິ່ງນຳກັນກໍໄດ້ ນຳກັນ ເຄສອັນຂ້ອຍໄປຫາມື້ນັ້ນເດ້ ໄປເບິ່ງນຳກັນ. ເມື່ອກ່ອນນະເປັນເມຍນ້ອຍເຂົາເຈົ້າ ປ້າດົງພຸງເນາະ ບັກໄກໆ ດົງພຸງທາງພຸ້ນໂລດ. ເຂດອັນເດ້ ເຂດທີ່ວ່າເຮືອນຫຼັງນ້ອຍໆ ຂ້ອຍເຫັນຢູ່ເຈົ້າ ນັ້ນແຫຼະວ່າຊິໄປຫານະ ບໍ່ໄດ້ເຂົ້າໄປເບິ່ງ ໂດຍ ແມ່ກໍໄດ້ເຫິງແລ້ວ ມື້ໜ້າກ່ອນ ໄປນຳກັນກໍໄດ້ເນາະ ໄປຕ່າງປະເທດ ມາແມ່ ບາດນີ້ໄມ ໂດຍ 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 ໄປ ສະບາຍດີເດີ ໂຊກດີເດີແມ່ເດີ ໄປທາງໃດກໍໃຫ້ຕະຫຼອດປອດໄພ. ບໍ່ມີໃຜຢາກໄປນຳບໍ່? ໂອ້ ຢາກໄປຢູ່ແຫຼະ ຕະຫຼາດນັດມື້ນີ້ເດີ ຢາກໄປຢູ່ ໄປຕ່າງປະເທດນຳກັນເນາະ ໃນມື້ສາມ ເພາະວ່າ ໂອກາດໜ້າ ໂອກາດໜ້າ ສະເພາະໝໍ້ນະຊິໄປນຳຢູ່ ເພາະວ່ານີ້ກໍຖ້າເບິ່ງຄືເດືອນ ບ້ານເຮົາໄດ້ຊິເບິດໃດ ບ້ານເຮົາຊິເບິດໃດ ມື້ນີ້ເພິ່ນກໍຊິໄປ ໄປໃສ ໄປໃສນະ ທຳງານນີ້ ແມ່ນ ທຳງານກັນ ເຮັດງານຫຍັງລູກ? ຟາມໝູ ມີແຕ່ຜູ້ຊິໄປ ເຮົາຄືກັນແຫຼະ ຊິໄປຫາງານ ວ່າແມ່ອຸດສາ ເຈົ້າຊິໄປ ເວົ້າວ່າງ່າຍກໍໄດ້ ສະບຸນເອີຍ ເວົ້າວ່າງ່າຍກໍໄດ້ ໄປກໍໄປຫາທຳງານຢູ່ພຸ້ນເລີຍ ໄປແລ້ວ ເວົ້າງ່າຍເດີ ເອົາ ພີ່ນ້ອງ ໂຊກດີ ໂຊກດີ ຄອບຄົວລາວກ່ອນ ໄປຊະພີ່ນ້ອງເອີຍເນາະ ມີແຕ່ວ່າປະມານນີ້ແຫຼະ ແລ້ວເຮົາກໍຈະໄດ້ຈົບຄລິບກ່ອນ ມືດຟ້າມືດຝົນມາແລ້ວພີ່ນ້ອງເອີຍ ເນາະ ເອົາ ລ່ຳລາໄປກ່ອນພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ແລ້ວກໍຂອບຄຸນ ຂອບຄຸນເບິດທຸກທ່ານທຸກຄົນເນາະ ທີ່ເຂົ້າມາຕິດຕາມຮັບຊົມ ແລ້ວກໍທາງຜູ້ຫຼັກຜູ້ໃຫຍ່ເບິດສູ່ຜູ້ສູ່ຄົນທີ່ເບິ່ງແຍງມາໂດຍຕະຫຼອດ ເຮືອນຊານແມ່ອຸດສາ ພີ່ນ້ອງເອີຍ ຈັ່ງໃດກໍຢູ່ດີມີແຮງເດີເນາະ ເນາະ ສະບາຍດີພີ່ນ້ອງເອີຍ.